ເລີ່ມຈາກການມາທຳຄວາມຄຸ້ນເຄີຍກັບລະບົບພວງມາໄລແບບໃໝ່ເນາະ, ເຊິ່ງອອກແບບໃຫ້ມິນິມອລ. ສະນັ້ນແລ້ວການດີໄຊຈະລຽບຫຼູເນາະ. ສັງເກດຈະມີປຸ່ມຢູ່ສອງຂ້າງນີ້ເນາະ, ສາມາດເລື່ອນຂຶ້ນລົງໄດ້ ແລ້ວກໍສາມາດກົດເຂົ້າອອກໄດ້ແບບນີ້. ຟັງຊັນທີໜຶ່ງ ຂັ້ນຕົ້ນເລີຍຄືດ້ານຊ້າຍມືຈະເປັນເລື່ອງຂອງອຸນຫະພູມ ດັນຂຶ້ນລົງໄດ້ ແລ້ວກໍປັບຄວາມແຮງຂອງພັດລົມຂຶ້ນລົງຕາມຄວາມມັກເຮົາເນາະ. ສ່ວນຂ້າງຂວາຈະເປັນເລື່ອງຂອງເຄື່ອງສຽງ ແລ້ວກໍຍັງສາມາດເຊັດຕິ້ງກັບຄວບຄູ່ກັບຟັງຊັນອື່ນໆໄດ້. ດຽວເຮົາຈະໄປລາຍລະອຽດຕື່ມ. ສຳລັບໂຕນີ້ດ້ານຫຼັງຈະເປັນຄັນເກຍ. ການໃສ່ເກຍແມ່ນໃຫ້ບັນດາທ່ານຢຽບເບຣກເຂົ້າ ກົດລົງແບບນີ້ຈະເປັນເກຍ D. ຕຳແໜ່ງເກຍຈະສະແດງຜົນຢູ່ທີ່ໜ້າຈໍ. ແຕ່ຖ້າແມ່ນຖອຍຫຼັງ ແມ່ນກົດກັບຄືນ ເພື່ອໃຫ້ເປັນກ້ອງຖອຍ ແລ້ວກໍສາມາດຖອຍຫຼັງໄດ້ເລີຍ. ເວລາຕ້ອງການຢຸດລົດ ໃຫ້ກົດເຂົ້າເກຍ P ແບບນີ້. ສ່ວນດ້ານຊ້າຍຈະເປັນລະບົບໄຟລ້ຽວ ຕົບຂຶ້ນລົງແບບປົກກະຕິ. ສ່ວນເວລາກົດປາຍສ່ວນໂຕນີ້ເຂົ້າ ຈະເປັນທີ່ປັດນ້ຳຝົນທາງໜ້າ. ຖ້າກົດຈຶ້ງຈະເປັນການສີດທີ່ປັດນ້ຳຝົນອອກມາ.